ຂ້າພະເຈົ້າເຄີຍໄລ່ພະນັກງານທີ່ເກັ່ງແຕ່ຂີ້ລັກອອກຈາກວຽກ. ໃນມື້ທີ່ໄລ່ ເຂົາຊີ້ໜ້າຂອງຂ້ອຍເລີຍ. ຂ້ອຍອອກຈາກບໍລິສັດນີ້ແລ້ວ ຂ້ອຍຈະໄປສ້າງບໍລິສັດໃໝ່ມາສູ້ກັບເຈົ້າ. ເມື່ອຂ້າພະເຈົ້າໄດ້ຍິນຈັ່ງຊັ້ນ ຂ້າພະເຈົ້າກໍຕອບໄປວ່າ ເຊີນເລີຍນະ ເພາະວ່ານິໄສຂອງຂ້າພະເຈົ້າ ຂ້າພະເຈົ້າເປັນຄົນທີ່ມັກສົງຄາມຢູ່ແລ້ວເນາະ. ຂ້າພະເຈົ້າບອກລາວວ່າ ຂ້ອຍພຽງແຕ່ຍົກສອງຈຸດອ່ອນຂອງເຈົ້າມາ ເຈົ້າກໍໄປບໍ່ຮອດໃສແລ້ວເນາະ. ໜຶ່ງ ແມ່ນຂີ້ລັກເນາະ ໄປລັກແຕ່ຂໍ້ມູນຂອງຄົນອື່ນເນາະ ຫຼືວ່າໄປລັກຂໍ້ມູນຂອງຄູ່ແຂ່ງເນາະ. ເຈົ້າກໍໄດ້ຂໍ້ມູນແຕ່ພຽງແຕ່ໜຶ່ງເຖິງສອງຄັ້ງເທົ່ານັ້ນ ເຂົາກໍຮູ້ຄວາມຈິງແລ້ວ ເຂົາກໍກຳຈັດເຈົ້າແລ້ວ. ອັນທີສອງແມ່ນຫຍັງ? ຈັນຍາບັນເຈົ້າບໍ່ມີເນາະ. ເວລາຝົນຕົກແດດອອກ ຫຼືວ່າອື່ນໆເນາະ ເຈົ້າກໍຫາເງື່ອນໄຂເນາະ ບໍ່ໄປວຽກ ແມ່ນບໍ່? ແລ້ວໃຫ້ເຈົ້າຕິດຕໍ່ລູກຄ້າ 10 ຄົນຕໍ່ມື້ ເຈົ້າເຮັດໄປບໍ່ຮອດ 3 ເດືອນ ເຈົ້າກໍເມີນເສີຍຕໍ່ລະບຽບແລ້ວເນາະ ຖືວ່າບໍ່ໄດ້ແລ້ວ. ຫຼັງຈາກລາວອອກໄປ ລາວກໍເຮັດບໍລິສັດມາສູ້ກັບຂ້າພະເຈົ້າ ບໍ່ຮອດ 1 ປີກໍປິດບໍລິສັດເລີຍເນາະ ໄປເປັນລູກຈ້າງຂອງຄົນອື່ນ. ເມື່ອຄົນອື່ນຄົ້ນພົບເຫັນຈຸດບໍ່ດີ ກໍປ່ຽນວຽກໄປເລື້ອຍໆເນາະ.